ທ່ານຜູ້ຊົມທີ່ເຄົາລົບ, ໃນຄ່ຳຄືນຂອງວັນທີ 8 ພຶດສະພາ 2026 ສະຖານເອກອັກຄະລັດຖະທູດສະຫະພັນຣັດເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສາຍຮູບເງົາເພື່ອເປັນການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຂອງສະຫະພາບໂຊວຽດ ແລະ ໄຊຊະນະຂອງທົ່ວໂລກຕ້ານລັດທິຟາດຊິດ. ໃນງານສາຍຮູບເງົາໂຊວຽດໄດ້ຈັດຂຶ້ນຢູ່ທີ່ສະຖານເອກອັກຄະລັດຖະທູດຣັດເຊຍປະຈຳລາວ, ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີວັດທະນະທຳ ແລະ ທ່ອງທ່ຽວ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຄະນະກົມ, ທູຕານຸທູດ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ເຊີເກ ໂຊສກີ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ໄດ້ກ່າວວ່າ, ການສາຍຮູບເງົາເລື່ອງນີ້ແມ່ນເປັນການສະເຫຼີມສະຫຼອງວັນແຫ່ງໄຊຊະນະໃນສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ແລະ ໄຊຊະນະຂອງທົ່ວໂລກຕ້ານລັດທິຟາດຊິດ. ສົງຄາມໂລກຄັ້ງທີສອງໄດ້ກາຍເປັນການສູນເສຍຄັ້ງຍິ່ງໃຫຍ່ທີ່ສຸດໃນປະຫວັດສາດຂອງມວນມະນຸດ. ໃນໄລຍະສົງຄາມ, ສະຫະພາບໂຊວຽດເປັນສະໜາມຮົບຫຼັກໃນເອີຣົບ ຄຽງຄູ່ກັບຈີນໃນພາກພື້ນຕາເວັນອອກ. ສະຫະພາບໂຊວຽດເປັນກຳລັງຫຼັກໃນການຕໍ່ສູ້ຕ້ານການຮຸກຮານຂອງຟາດຊິດເຢຍລະມັນ, ຮິດເລີ ແລະ ພັນທະມິດ, ພ້ອມທັງໄດ້ມີບົດບາດອັນສຳຄັນໃນການທຳລາຍລ້າງລັດທິຟາດຊິດ ແລະ ລັດທິຂຸນເສິກ. ປະຊາຊົນໂຊວຽດທີ່ໄດ້ອົດທົນຕໍ່ຄວາມທຸກຍາກຈາກການຮຸກຮານ ແລະ ຮັບຮູ້ເຖິງຄວາມໜ້າຢ້ານກົວຂອງສົງຄາມນັ້ນ ໄດ້ຕໍ່ສູ້ຢ່າງພິລະອາດຫານຕ້ານຜູ້ຮຸກຮານ ແລະ ໄດ້ເສຍສະຫຼະຢ່າງຫຼວງຫຼາຍ ເພື່ອຍາດມາໄດ້ແຫ່ງໄຊຊະນະອັນຍິ່ງໃຫຍ່. ທຸກວັນທີ 9 ພຶດສະພາ ຈະມີການສະເຫຼີມສະຫຼອງວັນສຳຄັນດັ່ງກ່າວ, ໂດຍມີກິດຈະກຳເດີນສວນສະໜາມຢູ່ຈັດຕຸລັດແດງຂອງນະຄອນຫຼວງມົສໂກ ປະເທດຣັດເຊຍ. ພິເສດປີນີ້ ໂດຍຕອບສະໜອງຕາມຄຳເຊື້ອເຊີນຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ. ສຳລັບຮູບເງົາທີ່ມາສາຍໃນຄັ້ງນີ້ມີຊື່ວ່າ ມີແຕ່ຜູ້ເຖົ້າໄປສູ້ຮົບ, ໂດຍໄດ້ເລົ່າເລື່ອງຕິດຕາມກອງບິນອາກາດໂຊວຽດໃນຊ່ວງສົງຄາມໂລກຄັ້ງທີສອງ ແລະ ເປັນວົງດົນຕີສະໝັກຫຼິ້ນ. ແຮງບັນດານໃຈຂອງຮູບເງົາດັ່ງກ່າວ ແມ່ນອີງໃສ່ບົດບັນທຶກຄວາມຊົງຈຳຂອງນັກຮົບເຮືອບິນລົບໂຊວຽດທີ່ມີຊື່ສຽງ ທ່ານ ວິຕາລີ ພົບຄອບ ແລະ ສະພາບຊີວິດຂອງນັກຮົບທີ່ຕໍ່ສູ້ໃນສົງຄາມໃນສະໄໝນັ້ນ.